ພະເຈົ້າເອງຊື່ວ່າທ້າວບຸນເປິງເນາະ ເປັນນັກສຶກສາຢູ່ຟາມປະສົມປະສານ 2 ນີ້ກໍຄືຟາມບໍລິເວນນີ້ແຫຼະເນາະ. ຊຶ່ງພາຍໃນຟາມນີ້ຈະແມ່ນຟາມປະສົມປະສານແບບປູກ ມີທັງລ້ຽງສັດ ແລ້ວກໍປູກຝັງ ແລ້ວກໍໄມ້ໃຫ້ໝາກໄປນຳກັນເນາະ. ຊຶ່ງກິດຈະກຳພາຍໃນຟາມນີ້ ປູກຝັງນີ້ຈະມີປູກເຂົ້າ ແລ້ວກໍປູກໝາກໄມ້ ກິດຈະກຳປູກຝັງ. ສ່ວນກິດຈະກຳລ້ຽງສັດກໍຈະມີລ້ຽງກະຕ່າຍ ແລ້ວກໍລ້ຽງເປັດ ລ້ຽງໄກ່. ຊຶ່ງເນື້ອທີ່ພາຍໃນຟາມນີ້ກໍມີຢູ່ 7 ໄຮ່. ຊຶ່ງອັນນີ້ຈະເປັນກິດຈະກຳໄມ້ໃຫ້ໝາກ ໝາກນາວ ສວນໝາກນາວ ແລ້ວກໍມີອາໂວຄາໂດ ແລ້ວໝາກຕົ້ນກາເຟເນາະ ແລ້ວກໍຝັ່ງນັ້ນຈະມີມັນຕົ້ນ ກໍມີມັນຕົ້ນ ແລ້ວກໍມີອັນພືດເສດຖະກິດເນາະ ພືດເສດຖະກິດ ໝາກສັກ ໝາກມ່ວງອີກເນາະ. ແລ້ວເຮົາຈະໄປເບິ່ງທາງນອກພຸ້ນ ອັນນີ້ຈະແມ່ນພືດທັນຍາຫານ ກໍຄືເຂົ້າ. ກ່ອນອື່ນ ແຕ່ກ່ອນນີ້ເຄີຍປູກ ແລ້ວກໍປູກສາລີກ່ອນເນາະ ປູກສາລີແລ້ວ ແລ້ວກໍຫຼັງຈາກເຖິງຊ່ວງລະດູຝົນ ແລ້ວກໍປູກເຂົ້າ ແລ້ວຟາກພຸ້ນລະຈະແມ່ນປູກກ້ວຍເນາະ. ເຮັດປູກກ້ວຍເນາະ ຈະມີໜອງປາຢູ່ກາງ ລ້ຽງປາເນາະ ອັນນີ້ຈະເປັນປາ ແລ້ວກໍອັນນີ້ຈະເປັນສຳລັບເປັນໄຮ່ລຳໄຍ ໝາກລິຈີ ລຳໄຍ ແລ້ວອັນນີ້ ສຳລັບການເຮັດກະສິກຳແບບຟາມປະສົມປະສານນີ້ຈະເປັນ ມີຈຸດດີຫຼາຍເນາະ ເພາະວ່າເຮົາສາມາດຂາຍໝາກໄມ້ ຫຼືວ່າພືດຜັກໄດ້ຕະຫຼອດປີ. ທາງນີ້ເນາະ ອັນນີ້ກະແມ່ນການກິດຈະກຳຟາມປະສົມປະສານເນາະ ປູກພືດປະສົມປະສານ ຊຶ່ງອັນກ່ຽວກັບກິດຈະກຳຂອງຟາມແຕ່ລະຢ່າງກໍ